ເກມ Mobile Legends ໄດ້ອັບເດດມາໃໝ່. ປັດຈຸບັນມັນຈະນັບແຕ້ມທັງສະກິນ ທັງວາບ ທັງອີ່ຫຍັງຕ່າງໆ ມັນນັບໝົດເລີຍ. ປ້າຍລາຍຊື່ ຫຼືວ່າກອບອີ່ຫຍັງຕ່າງໆ ມັນກໍນັບເຊັ່ນກັນ. ຖ້ານັບສະກິນກໍມີແຕ່ແຕ້ມ ມີແຕ່ປະມານ 460,000 470,000 ແຕ່ອັນນີ້ມັນນັບສະກິນວາບ ສະກິນລາຍຊື່ ສະກິນກອບອີ່ຫຍັງຕ່າງໆ ມັນກໍເລີຍເພີ່ມມາປະມານ 50,000 ແຕ້ມ ຫຼືວ່າ 40,000 ແຕ້ມນີ້ແຫຼະ. ປັດຈຸບັນແຕ້ມຄໍເລັກຊັນມັນກໍເລີຍເພີ່ມມາເປັນ 510,000 ເກືອບ 520,000. ກອບອັລຟາ ໂຕກອບອັນນັ້ນມັນກະນັບຄືກັນ ໂຕກອບລີເຈນມາໃໝ່. ເຮົາຫາກະຮູ້ວ່າມັນມີກອບ ເຮົາກະເລີຍຈະໄປສຸ່ມແລກເອົາກອບຂອງອັລຟາລີເຈນຄືກັນ. ຕອນນີ້ມີເພັດຢູ່ປະມານ 880 ເພັດ ບໍ່ຮູ້ວ່າຈະພໍບໍ່ ດຽວໄປລອງເບິ່ງນຳກັນ. ແຕ້ມມັນມີຢູ່ແລ້ວປະມານ 48 ແຕ້ມ ຂາດອີກປະມານ 102 ແຕ້ມ. ແຕ່ດວງຄືເຮົາໜ້າຈະບໍ່ພໍເນາະ ສະປອຍໄວ້ເລີຍຊະ. ໂຕນີ້ເບິດປະມານ 1,200 ເພັດນີ້ແຫຼະ ຈຶ່ງໄດ້ກອບອັລຟາ. ຂະໜາດວ່າມີແຕ້ມຢູ່ແລ້ວປະມານ 48 ແຕ້ມ ທັງສະກິນທັງກອບ ໃຊ້ໄປທັງໝົດປະມານ 120 ເທື່ອ 123 124 ເທື່ອ. ຖ້າລົບຕົວຟຣີອອກປະມານ 30 ຕົວ ກໍໃຊ້ໄປທັງໝົດປະມານ 90 ຄັ້ງ ກັບປະມານ 9,000 ເພັດ ໃຊ້ໃນການສຸ່ມອັລຟາ ແລ້ວກໍກອບມັນ. ຖ້າໃຜສັງເກດກໍຈະເຫັນເນາະ ເພາະວ່າເຮົາມີ 880 ເພັດ ແລ້ວເຮົາກໍເຕີມເຂົ້າໄປອີກ 400 ເພັດ. 9,000 ເພັດນີ້ຕີເປັນເງິນກໍປະມານ 3 ລ້ານປາຍ 4 ລ້ານ ຖ້າເຕີມຜ່ານຄູດາຊັອບ ຫຼືວ່າໂຕເກມ. ແຕ່ວ່າຖ້າທຸກຄົນເຕີມຜ່ານຮ້ານນອກກໍຊິປະມານ 2 ລ້ານປາຍ ເກືອບ 3 ລ້ານ. ແຕ່ສຳລັບເຮົາແລ້ວມັກເຕີມຜ່ານຄູດາຊັອບກັບໂຕເກມ ມັນກໍເລີຍເບິດຫຼາຍແດ່ ປະມານ 3 ລ້ານປາຍ ທັງກອບທັງສະກິນ. ສ່ວນສະກິນວາບ ຫຼືວ່າກອບຮູບອີ່ຫຍັງຕ່າງໆ ເຮົາມີຫຼາຍ ມັນກໍເລີຍບວກແຕ້ມມາຫຼາຍເຕີບ. ແຕ່ກໍມີບາງວາບບາງອີ່ຫຍັງທີ່ເຮົາບໍ່ໄດ້ເອົາ ເອົາບໍ່ທັນ. ເສຍດາຍວາບໂຕ 12 ວາບທີ່ມາຫວ່າງໜຶ່ງນີ້ ເຮົາບໍ່ມີເວລາສຸ່ມເອົາ ກໍຕາມທີ່ທຸກຄົນຮູ້ຫັ້ນແຫຼະເນາະ ວ່າເຮົາເຊົາຫຼິ້ນມາດົນແລ້ວ ມີແຕ່ນ້ອງຊາຍຫຼິ້ນໃຫ້ ເຮົາມີແຕ່ເຂົ້າມາສຸ່ມຊື່ໆ.